ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ສະບາຍດີທຸກຄົນ. ສະບາຍດີທຸກຄົນ. ມື້ນີ້ຊິພາພີ່ນ້ອງມາຄົວເປັດເນາະ, ມາຄົວກັບສາວລິນເນາະ ແລ້ວກະສາວໂບ. ອັນນີ້ເປັນເອື້ອຍເບິດທັງສອງເລີຍພີ່ນ້ອງ. ກະຄືມາຄົວເປັດກິນວັນສົງການນີ້ແຫຼະເນາະ, ເພາະວ່າພີ່ນ້ອງກະມາຫຼາຍຄົນຫັ້ນນະພີ່ນ້ອງ. ດຽວເຮົາຊິມາຄົວເນາະ, ເປັດນີ້ກະປະມານສອງສາມໂຕພຸ້ນແຫຼະ, ແຕ່ວ່າຕ້ອງໄດ້ມາຖອນຂົນເອງນີ້ນະພີ່ນ້ອງ. ນີ້ ຕົ້ມນ້ຳຮ້ອນມາແລ້ວເນາະ. ມາ ດຽວເຮົາມາເບິ່ງວ່າ ເບິ່ງມື້ນີ້ສາວລິນຊິເຮັດແນວໃດໃຫ້ກິນ, ຊິປີ້ງບໍ່ ຫຼືວ່າ ແນວຊິປີ້ງເນາະ. ປີ້ງເອົາຊະ ມັນຈຶ່ງແຊບພີ່ນ້ອງ. ນີ້ ຈຸ່ມ ນ້ຳຍັງຮ້ອນຢູ່. ຍັງຮ້ອນຢູ່ເດ້. ມັນຮ້ອນເລີຍເນາະ ເບິ່ງເດີ. ຈຸ່ມໄປຈັກໜ້ອຍເນາະ. ປ້າ ນ້ຳກະຍັງຮ້ອນຄັກເລີຍ. ຊິປ່ຽນ. ວັນສົງການກະຄຶ້ມຟ້າຄຶ້ມຝົນ. ຄຶ້ມຟ້າຄຶ້ມຝົນນີ້ຈັກໜ້ອຍທຸກຄົນ. ຖອນເບິ່ງດູ ໄດ້ຢູ່ບໍ່? ນະ ຍັງບໍ່ໄດ້ເດ້ລອຍ. ບໍ່ໄດ້ບໍ່? ຫຼືວ່າເຮົາຕ້ອງໄປຄ້າງເຕົາບໍ່? ບໍ່ຂະໜາດນັ້ນຕິ? ເອີ ຄ້າງໄວ້ແລ້ວ. ໄດ້ຢູ່ ເອົາມາລົງ. ມັນໄດ້ບໍ່? ໄດ້ຢູ່ ຄ່ອຍໆລົງ. ເອົາຕົວນັ້ນຈຸ່ມໄວ້ເນາະ. ເອົາຕົວນັ້ນຈຸ່ມໄວ້. ເປັດກະຫຼາຍໂຕຂະໜາດພີ່ນ້ອງ ສອງໂຕ ສາມໂຕ. ດຽວໃຫ້ສາວລິນກັບສາວໂບເພິ່ນຖອນຂົນເປັດກ່ອນພີ່ນ້ອງ. ມາເດີທຸກຄົນ ມາກິນຍ່າງເປັດນຳກັນ. ມາກິນຍ່າງເປັດນຳກັນພີ່ນ້ອງ. ຝາກຕິດຕາມຊ່ອງເອື້ອຍເພິ່ນແດ່ເດີພີ່ນ້ອງເນາະ. ສາວລາວ ສາວລາວບ້ານນາເນາະ. ແມ່ນ. ສາວລາວບ້ານນາເນາະ, ຊ່ອງຂອງສາວລິນ ເປັນເອື້ອຍຂອງໜູເອງພີ່ນ້ອງ. ຝາກຕິດຕາມເພິ່ນແດ່ເດີ. ຝາກເປັນກຳລັງໃຈໃຫ້ເພິ່ນໄດ້ຜ່ານແດ່ພີ່ນ້ອງເນາະ. ຕອນນີ້ກຳລັງ ເພິ່ນກະລົງຄລິບທຸກມື້. ລົງມາບ້ານແຕ່ລະເທື່ອກະມານອນເຮືອນເອື້ອຍນີ້ແຫຼະພີ່ນ້ອງ, ເຮືອນສາວລິນເນາະ. ເອື້ອຍເພິ່ນກະຢູ່ບ້ານ ເພິ່ນບໍ່ໄດ້ໄປໃສ, ຖ່າຍຄລິບຢູ່ບ້ານ. ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ເປັດກະຄືຢາກວ່າຈ່ອຍເນາະ. ເອີ ມື້ຄືນນີ້ອ້ວນເດ້. ສົງໄສເລືອກກິນໂຕອ້ວນກ່ອນບໍ່ຈັກມື້ຄືນນີ້. ເອົາຕົ້ມ. ລົກຂ້າງນີ້ກະໄດ້. ເອີ ອອກງ່າຍຢູ່ໂຕນີ້. ມັນຮ້ອນເດ້ລະ ລົກຂ້າງ. ເປັດນີ້ກະເຮັດໄດ້ຫຼາຍເມນູເດີພີ່ນ້ອງ, ບໍ່ປີ້ງບໍ່ ອົບບໍ່ ແລ້ວກະໄປເຮັດເລືອດແປງ, ເລືອດແປງກະເຮັດໄດ້ຄືກັນ. ເຮັດຈັ່ງໃດວ່າຂົນມັນຈັ່ງຊິອອກເບິດເນາະ? ເຜົາ ເຜົາ. ເຜົາເອົາ. ນີ້ກະເຮົາເຜົາ. ເອີ ເຮົາໄປສອງຫ້າປະມານເນາະ. ພີ່ FC ວ່າ ວັນສົງການໄປຫຼິ້ນໃສໜູຈ່ອຍ? ຄືຊິໜ້າເຮືອນເອື້ອຍນີ້ແຫຼະ. ມາເບິ່ງຕອນແລງໆເນາະ, ຕອນນີ້ກະບໍ່ເຖິງກັບວ່າມີແດດ ແຕ່ວ່າ ຄົນກະຍັງບໍ່ທຽວທາງທຸກຄົນ ເພາະວ່າບັນຍາກາດກະຄຶ້ມໆຫັ້ນນະ. ແມ່ນ ບັນຍາກາດຄຶ້ມ ໆ. ໜາວພີ່ນ້ອງເອີຍ, ຢາກຄື ບໍ່ແມ່ນມື້ສົງການນີ້ ຢາກຄືເຂົ້າດາວນີ້ພີ່ນ້ອງເອີຍ. ເໝືອນເຂົ້າດາວ. ເໝືອນເຂົ້າດາວ. ເຖິງອົບເດຊະ ບໍ່ຢາກບໍ່? ຢ້ານວ່າຢາກອົບເປື່ອຍ ໆ. ຢາກຢູ່. ເຮົາເຮັດໃຫ້ກິນແຊບເດ້. ເອີ ກິນ. ສາວຈ່ອຍເພິ່ນເຮັດແຊບເນາະທຸກຄົນ. ມີແໜບເດ້ເນາະ. ເອົາ ມັນບໍ່ອອກ. ຈັ່ງໃດກະຢ່າລືມຝ ຝາກໄປກົດ Subscribe ຊ່ອງເອື້ອຍເພິ່ນແດ່ເດີພີ່ນ້ອງ ຝາກເປັນກຳລັງໃຈ. ຄ່ອຍລົກຫັ້ນນະ ປວດໆ ຊ່ວຍໆກັນພີ່ນ້ອງ ມັນຈຶ່ງໄດ້ກິນໄວ. ຖອນຂົນເປັດນະ ມັນຊິຍາກກວ່າຖອນຂົນໄກ່ທຸກຄົນ. ຍາກກວ່າບໍ່? ແມ່ນ. ໄກ່ຜ່ອຍກວ່າ. ຂົນເພິ່ນກໍບໍ່ຫຼາຍເດ້. ເອີ ໄກ່ບາງໂຕຂົນໜ້ອຍດຽວ. ຍິ່ງເປັນໄກ່ຕີແຮງກະເຕັກເນາະ ຂົນແທບຊິບໍ່ມີ. ຂົນມັນບໍ່ຄ່ອຍຫຼາຍເນາະ. ໜ້າຖາມ. ສຳຍາດຫຍັງເອົາ ຊ່ອຍໆກັນ. ຫວ່າງນີ້ນະ ມັນບໍ່ຢາກອອກເນາະ ນີ້ ເອີ ອອກຢູ່. ຫຼັງຈາກຖອນຂົນແລ້ວກະມາຖອນຂົນບົວຕໍ່ ມາເຜົາຕໍ່ພີ່ນ້ອງ ໃຫ້ເອື້ອຍໂບ ເອື້ອຍໂບເນາະ ເພິ່ນເຜົາ. ເປັດກະມັນໆ ພີ່ນ້ອງເບິ່ງ. ເອື້ອຍວ່າໄຟບໍ່ແຮງເລີຍ. ແມ່ນບໍ່? ເຮົາວ່າຕ້ອງເອົາຖ່ານໃສ່ອີກເນາະ. ເອີ ເອື້ອຍວ່າແນວນັ້ນ. ເອົາເປັດນີ້. ເອີ ເອົາຖ່ານໃສ່ໝໍ້ ເອົາຖ່ານໃສ່ເຕົານັ້ນແຫຼະ. ສາວຍິງມາແລ້ວພີ່ນ້ອງ ສະບາຍດີ. ນີ້ໆ ນີ້. ອັນເຜົາມາບັກດົນ ຫາກະໄດ້ຕົວດຽວ ໜ້າຈະເປັນນຳໄຟ ໄຟມັນບໍ່ອັນນີ້ ໄຟບໍ່ແຮງ. ມັນບໍ່ຈູບ ເຈົ້າຄຽດຢູ່ກາງຄືນມັນນະ ເຈົ້າຄຽດຢູ່ກາງຄືນມັນນະ ເອື້ອຍວ່າຖ່ານບໍ່ຈູບ ເອື້ອຍວ່າ ເຕົາຕົວນັ້ນ ເອີ ເຕົາມັນບໍ່ຈູບ. ປົກກະຕິມັນອັນນີ້ຢູ່ເດ້ ຕ້ອງເຄຍຂີ້ເຖົ່າທັງພື້ນມັນອອກ. ມາພີ່ນ້ອງ ຊິມາຊ່ອຍເອື້ອຍລົກຂົນເປັດ. ອີຫຍັງບໍ່ຢູ່ຕູ້ພີ່ອ້າຍຂອງເຈົ້ານະ? ເອົາໃຫ້ນ້ຳຫອມ ໆ. ດຽວຊິໃຫ້ສາວຍິງເພິ່ນຄົວ ເອີ ບໍ່ແມ່ນ ເອືອບ ໝັກ. ແຮງເດີ ເຮງໆ ລວຍໆ. ໂອ້ ລົດດີ. ຜູ້ເວົ້າກໍເຮງໆ ລວຍໆ ຄືກັນ ປັງໆ ປີໃໝ່ ໃສ່ຫຼາຍແຊບຫຼາຍໃດ໋. ນ້ຳຕານນຳບໍ່? ເອີ ເພີ່ມຄວາມແຊບນົວພີ່ນ້ອງ. ສາວຍິງເພິ່ນເຮັດແຊບ. ສະລາວລົດບໍ່ລອຍ? ສະລາວລົດ ເຮັດກິນເອງ. ເຮັດກິນເອງເນາະ. ເຮັດກິນເອງຢູ່ເຮືອນພີ່ນ້ອງ. ກິນເອງປະມານນີ້. ບໍ່ມີຄົນໄດ້ຂີບເນາະ. ພໍແລ້ວມັ້ງເລີຍ. ອອກມາເລີຍ ປີ້ງຊັ້ນນະ ຄົນປີ້ງ. ອີຫຍັງກໍຕາຢາກເນາະທຸກຄົນ. ອີຫຍັງກໍຢາກ ຫຼາຍຢ່າງກໍທ້ອງອີກແລ້ວ ສາວລິນນະທຸກຄົນເອີຍ. ອັນນີ້ກໍກິນ ບໍ່ຈັກນ້ຳຂຽວ ບໍ່ຈັກປີ້ງໝາກກະໂພດ. ສາວລິນກິນຫຼາຍເດ້. ສາວລິນກິນຫຼາຍ. ປ້າ ພີ່ນ້ອງເບິ່ງ ປີ້ງເປັດ ມັນກະສຸດຢູ່ນຳປີ້ງເປັດນີ້ແຫຼະ. ແຊບ. ຫອມ ພີ່ນ້ອງ ກະຊິຊິໃໝ່ໆໜ້ອຍໜຶ່ງ ເພາະວ່າມັນບໍ່ມີຕະແກງເງິງຂຶ້ນ ເພາະວ່າເປັດມັນມັນແຮງເນາະ. ປີ້ງສ່ຳນີ້ກໍຄືຊິໄດ້ແລ້ວເດີ້ ມີແຕ່ເອົາບ່ວງມາປີ້ງມັນ. ວ້າ ປີ້ງເປັດນີ້ແບບມັນໆ. ເປັດຕົວ ແຕ່ລະໂຕນີ້ເປັດນີ້ແກະໄຕງ່າຍຂະໜາດເລີຍ. ມັນຈ່ອຍບໍ່? ຮະ? ເຜົາເຫິງບໍ່? ບໍ່ຈັກ. ກ່ຽວບໍ່ເຜົາເຫິງ? ແຕ່ເກົ່າຄົວເປັດ ໂອ້ຍ ຍ່າງແຕ່ນ້ຳໄຕເນາະ ຍ່າງໄຕຢ່າງດຽວ. ອັນດອນບໍ່ກິນບໍ່? ຄືບໍ່ຊວນແມ່ເຈົ້າມາແດ່ບໍ່? ພໍ່ເຈົ້າໄປໃສຊະ? ຮະ? ພໍ່ເຈົ້າໄປໃສຊະ? ຢູ່ເຮືອນນັ້ນແຫຼະ. ເຮັດອີ່ຫຍັງ? ເຝົ້າແຕ່ເມຍຢູ່ຫັ້ນບໍ່? ເຝົ້າແຕ່ເມຍແລ້ວ ແຕ່ເມຍຢູ່ປ່າ. ເທິງຫາສິດຫຍັງນີ້ ເຮົາຊິເອົາເປັດເສັ້ນ ເອື້ອຍວ່າຢາກລ້າງຢູ່ນີ້ ແຕ່ວ່າໄອ້ກີ້ຍັງບໍ່ທັນອອກມາ. ມາປ່ຽນກັນມາ ປ່ຽນ ປ່ຽນທີ່ແຫຼະ ປ່ຽນກັນເຂົ້າ ເປັນ ຫົວໜ້າເຮົາໄປຂາດຄົນ ຮະ ຈັກຊອງ ເອົາເຄື່ອງເຮົາໄປຂາດຄົນ ໃຜ ຫົວໜ້າ ລາວຍັງເມືອບ້ານ ມ້ຽນໄດ້ໃສມັນນະ ເຮັດແນວເດ້ ຂ້ອຍມ້ຽນໃສ່ ຂ້ອຍກໍມ້ຽນໃຫ້ອີນ້ອຍພຸ້ນແຫຼະ ເຄີຍຄົວໃສ່ ເອົ້າ ເຄີຍຄົວໃສ່. ຍາກຕອນປີ້ງນີ້ແຫຼະພີ່ນ້ອງ ເປັດນີ້. ເອົາເລີຍ ຍ່າງຂຶ້ນເລີຍ ຈັກຫຼິ້ນຢູ່ເຮືອນເຮົາຫຼືຫຼິ້ນໃນ ນີ້ພີ່ນ້ອງ ສາວຍິງເອົາອັນນີ້ມາ ຕະແກງມາໃສ່ ມັນຈຶ່ງບໍ່ໄໝ້. ນີ້ເຖິງຈະຕ້ອງມີອັນນີ້ໄວ້ ເວລາປີ້ງເປັດແລ້ວຈຶ່ງງ່າຍ. ຄັນສາມຫົວບໍ່ ເພິ່ນວ່າຄັນສາມຫົວ ຄັນສາມກົ້ນລຸ ກົ້ນລຸ. ເຖິງມີ ຂໍມີດແດ່. ສາວຍິງມາມັກອັນນີ້ດູເຈົ້າ. ຫຶ? ມັກເທື່ອດຽວໂລດບໍ່ລອຍນີ້ນະ. ມັກໂລດ. ມັນຫົວທາບີເປັນແນວໃດ? ຫົວທາບີ ເພິ່ນຫົວທາບີນີ້ລະ. ຫົວເປັດທາບີ. ຕົວນີ້ບໍ່ໄດ້ທາບໍ່? ບໍ່ ບໍ່ໄດ້ທາ ຂອງມັນມີບີ. ເອົ້າ ເປັດຕົວນີ້ບໍ່ມີບີ. ດຽວອັນສາວຍິງເພິ່ນ ອັນນີ້ພີ່ນ້ອງ ເພິ່ນອັນມັກເປັດ. ມາເດີ ມາກິນນຳສາວຍິງເດີ ແຊບໆ. ປາ ຕີນເປັດຮະ. ໄປ ໂອ້ຍ ໃຄຢູ່ດອກ ເປັນຕີນມັນອະ. ລາລິນລ້າງໃຫ້ຂ້ອຍແດ່. ມັນເອົາອອກບໍ່ໄດ້ພີ່ນ້ອງ. ເບິ່ງ ຊິປາດເບິ່ງກ່ອນພີ່ນ້ອງ ໂຕນີ້ ຂາມັນ. ເບິ່ງ ປາດເບິ່ງກ່ອນພີ່ນ້ອງ. ເປັດບໍ່? ກະດູກເປັດແພງ ກະດູກໝູກໍໄດ້. ຄັນມັນໜາແລ້ວຕ້ອງໄດ້ປາດຕື່ມເດ້. ໂອ້ ເຈັບເດ້. ເດ້ ຕົວນີ້ບໍ່ທາ ເດ້ນະ ບໍ່ທານະ ມັນແຊບ. ໄປທາ ຊິໄດ້ເພິ່ນສົນໃຈ ເປັນຫຍັງ ທາກໍໄດ້. ຢ້ານວ່າບໍ່ມັກ ບໍ່ມັກທາບີ. ແມ່ນ ທາແລ້ວມັນກໍນອນຂຶ້ນ. ເພື່ອປີ້ງເປັດສຸກນະ ຄົນກະສຸກນຳ. ເຮົາປີ້ງເປັດນີ້ ເຮົາຕ້ອງຕຳແຈ່ວຫຍັງຢູ່ບໍ່ເນາະ? ແຕ່ຜັກໆ ເອົາລົງໄປ ເອົາ ແຈ່ວ ດີ ດີຫຍັງ ດີໜຶ່ງຕັບ ມີສອງດີ. ລອຍ ຜ້າໃຫຍ່ເດ້ລອຍ. ເດ້ ຜ້າໃຫຍ່. ບໍ່ເປັນຫຍັງບໍ່? ໄດ້ ໄດ້. ດຽວໃຫ້ສາວຍິງອັນ ຢ່າຫຍອກກັນເດີ. ຜັກ. ເພິ່ນຢູ່ໃນຄຽງໃໝ່. ໂອ້ຍ ເລັບຫັກຊະລະບະຈະ. ສຸກແລ້ວພີ່ນ້ອງເບິ່ງ ເຫຼືອງຄັກຂະໜາດ ຈັກເຫຼືອງຈັກໄໝ້ເນາະ. ສາວລິນເປັນຜູ້ປີ້ງທຸກຄົນ. ດຳຄືຄົນປີ້ງ. ຈັກເຫຼືອງຈັກໄໝ້ ຂໍອະນຸຍາດໃຊ້ມືເດີທຸກຄົນ. ນ້ອຍ ແມ່ຈະເຮັດ ແມ່ຈະເຮັດ ກັບນາງເຮັດ. ເອົາ ມັນ ເອົາ ເຫຼັ້ນໄດ້ແລ້ວຕິ. ອັນນີ້ຂອງພໍ່ເຮົາ. ເຖົ້າ ເຖົ້າ ເຖົ້າ. ຊິມ ຊິມບາດນີ້ ສາວລິນ ສາວຍິງ ເຮົາວ່າຢູ່ຄືບໍ່ໄດ້ຈົກເຂົ້າເຢັນ ຊິມເບິ່ງສາວໂບ ປີ້ງເປັດຍັງບໍ່ມີແຈ່ວ. ບິ ເອົາຕິບເຂົ້ານະ ກິນແລ້ວ ສຸກແລ້ວ. ມາ ຊິມເບິ່ງ. ສາວຍິງເພິ່ນມັກເນາະ ນົວ ແຊບນຳເດີ ທຸກຄົນ ກິນນຳກັນ. ບໍ່ແມ່ນເປັນນົວຫຼາຍປະຈະ? ຫຼາຍຢູ່ ເປັນນົວໃສ່ຫຼາຍ ແຊບຫຼາຍ. ນີ້ສາວໂບຈະບໍ່ມັກອັນຫົວທາບີ. ຕົວນີ້ທາບໍ່? ແມ່ນບໍ່? ຕົວນີ້ບໍ່ໄດ້ທາ. ນົວ ແຊບ ແຊບ. ສົມຖ້າດົນເນາະ ເຮັດປະມານຊົ່ວໂມງໜຶ່ງ 2 ຊົ່ວໂມງ 2 ຊົ່ວໂມງໄດ້ ເພື່ອຖອນຂົນ ເພື່ອເອົາມາເຜົາ ເພື່ອຄົວ ປີ້ງອີກ. ຄົວເປັດນີ້ເພື່ອຈະໄດ້ກິນເນາະ ເຖິງນະ ເຖິງຄົວໄກ່. ຖອນຂົນຍາກ. ແຊບບໍ່? ແຊບ ແຊບ ກິນຈົນບໍ່ປາກບໍ່ເວົ້າ. ເອົາ ພີ່ນ້ອງ ດຽວສຳລັບຄລິບນີ້ກະ ດຽວຊິຂໍຝາກຄລິບໄວ້ສ່ຳນີ້ກ່ອນເນາະ. ສຳລັບຜູ້ໃດທີ່ມັກຄລິບແບບນີ້ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລະກະຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ດຽວສຳລັບຄລິບນີ້ກະດຽວຊິຂໍຕົວໄປກິນເຂົ້າກ່ອນພີ່ນ້ອງ ຊິພາເອື້ອຍໆເພິ່ນໄປກິນເຂົ້າກ່ອນ ຫິວເຂົ້າເນາະ. ເອົາ ສຳລັບຄລິບນີ້ ກາບສະບາຍດີ ແລະ ສະຫວັດດີຈ້າ.